ໃຫຍ່ຂະໜາດ. ປາກົດເຫຼືອງທຸກຄົນເອີຍ. ຍັງເຕັ້ນໆເລີຍ ຈົກໆໆໆ. ໂອ້ ປາກົດເຫຼືອງຂະໜາດ ຖືກມອງໃຫຍ່. ມື້ນີ້ຊິມາຕອບ FC ທຸກຄົນພີ່ນ້ອງ. ຂ້ອຍເຫັນຫຼາຍໆອ້າຍຄອມເມັນ ເປັນຫຍັງໜ້າເຈົ້າບ່າວເດືອນ ເປັນບວມພີ່ນ້ອງ. ກິນຢາໜ້າຈະກິນຢາຫຼາຍໂພດ ຫຼືວ່າເຮົາສັກຢາຫຼາຍໂພດພີ່ນ້ອງ. ນາຍພານເດືອນນີ້ບໍ່ຄ່ອຍສະບາຍ ປີກາຍກໍບອກຫຼາຍໆຄລິບຢູ່ເດ້ FC ທຸກຄົນ ເພາະວ່າເຂົາເຈົ້ານະເປັນຫ່ວງ ເປັນຫ່ວງນາຍພານເດືອນພີ່ນ້ອງ. ຂ້ອຍເປັນນະເກືອບ 3 ປີແລ້ວ ເປັນຄັນເປັນຕຸ່ມຍັງບໍ່ເຊົາພີ່ນ້ອງເອີຍ. ບາງມື້ກໍນອນຫຼັບ ບາງມື້ກໍທໍລະມານ ນອນບໍ່ຫຼັບ. ໂອ້ໂຫ ຫາກໍໄດ້ຕົວດຽວ. ມາເລື້ອຍໆທຸກຄົນເດີ. ໂອ້ໂຫ ຄືບໍ່ໃຫຍ່ແທ້ ໃຫຍ່ຄັກຂະໜາດ. ປາປາກພີ່ນ້ອງ ໂຕລະໂລ ໂຕລະໂລເລີຍປາປາກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ໃສ່ມອງພີ່ນ້ອງເອີຍ ພາລູກຊາຍຄັ້ງແລກໃນຊີວິດໄປໃສ່ມອງ. ຕອນນີ້ເຮົາໃສ່ມອງປະມານສອງດ່າງແລ້ວ ຍັງອີກສອງກະສອບ. ຫາກິນກັບອ້າຍຮຽງມື້ວານມື້ຊືນ ໃສ່ມອງບໍ່ຫຼາຍພີ່ນ້ອງ ເພາະວ່າບໍ່ມີບ່ອນໃສ່ ນ້ຳມັນຂຶ້ນ. ໃສ່ມອງນີ້ ບ່ອນໃດນະໃສ່ໄດ້ ທຸກສິ່ງທຸກຢ່າງນະໃສ່ໄດ້ເບິດ. ສຳຄັນກໍຄືໄມ້ນັ້ນແຫຼະ ເວລາໃສ່ມອງນີ້ຖືກໄມ້ຖືກຫຍັງເຮົາຕ້ອງຕັດ. ຖ້າວ່າມຸດນີ້ເຮົາບໍ່ສາມາດລົງໄດ້ ນ້ຳມັນເລິກ ແລະກໍສ່ຽງຢ້ານເສຍຊີວິດພີ່ນ້ອງເອີຍ. ຫຼັງຈາກເຮົາໄປສົ່ງປະອ້າຍຮຽງກັບບ່າວພາງ ພໍດີລູກຊາຍເພິ່ນຢາກມາ ບໍ່ໄດ້ນອນພີ່ນ້ອງເອີຍ ໃສ່ປະແລ້ວກໍກັບ. ໃສ່ມອງເບີໃຫຍ່ເລີຍ ຢາກໄດ້ຄ່ານ້ຳມັນ ຢາກໄດ້ຄ່ານ້ຳມັນເຮືອ. ໄດ້ປາເຮົາຕ້ອງຂາຍແລ້ວມື້ນີ້ເນາະ ອ້າຍກັນຍາເນາະ. ອ້າຍກັນຍາບໍ່ມີຢາ ຊື້ຢາແມງກິນແຂ້ວພີ່ນ້ອງເອີຍ. ອີ່ຕົນອ້າຍກັນຍາຢູ່ ເຈັບແຂ້ວພີ່ນ້ອງ. ແມງກິນແລ້ວ. ກັນຍາບໍ່ຄືກັນກັບຂ້ອຍເລີຍ ຄືກັນກັບພໍ່ເລີຍ. ຕອນນ້ອຍໆເຄີຍເຈັບແຂ້ວ. ເຈັບແຂ້ວນີ້ສຳຄັນທີ່ສຸດພີ່ນ້ອງເອີຍ ກິນເຂົ້າກິນຫຍັງບໍ່ໄດ້. ຂໍປັດນະ. ໂອ້ຍ ໄດ້ປັດຖ່າຍເລີຍ. ມາຢ້ຽມ ຢ້ຽມ. ພະຍາຍາມເຈົ້າຖ່າຍກ້ອງເກັ່ງໆໂລດເຈົ້າ. ໄປປ່າໄປດົງກິນກະຮອກ ຢູ່ເຮືອນບໍ່ມີອາຫານກິນ ກິນແຕ່ຈ້ຳແຈ່ວບໍ່ໄຫວລູກເອີຍ ລູກແພງ ລູກຄຳ ລູກຄູນ. ອາຄິມວ່າຄັນໃຫຍ່ມື້ໜ້ານີ້ຢາກເປັນເຈົ້ານາຍເພິ່ນວ່າ. ຄັນໃຫຍ່ມາຢາກເປັນຫຍັງແທ້ ຄັນໃຫຍ່ ຢາກເປັນຕຳຫຼວດ. ບ້ານຂອງພີ່ທຳນາ ທຳນາປູກເຂົ້າທຸກປີ. ພໍດີໃສ່ປະມອງສາມກະສອບ ມອງມີຢູ່ ຫ້າດ່າງພີ່ນ້ອງ ມອງໃຫຍ່ ຖ້າລຸ້ນນຳກັນ ຊິໝານຫຼືບໍ່. ມື້ອື່ນໃຫ້ໄປຢາມຕອນເຊົ້າ ເກັບພາບເລັກໆນ້ອຍໆ. ຂໍກັບບ້ານກ່ອນພີ່ນ້ອງ ບາຍ. ນີ້ ບ່າວພັງມາຮັບແລ້ວ. ສະບາຍດີ. ໃສ່ມອງກັບຫຍ້າ ຂົວຂາດແລ້ວ ຂ້າມໄປຂ້າມມາມັນຍາກ ເສຍເງິນເສຍຄຳ ຄັນລະ 50 ໄປກັບພໍດີ 100,000. ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງ ມາຢາມມອງຕອນເຊົ້າທຸກຄົນເດ້. ລູກຊາຍບໍ່ໄດ້ມາ ຢາມມອງຄົນດຽວມື້ນີ້ ຢາມມອງຊ່ວຍໆແດ່ ວ່າຊິເກັບບັນຍາກາດຕອນເຊົ້າໆ ເກັບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຖ້າວ່າເຮົາຢາມກາງຄືນ ບັນຍາກາດບໍ່ຢາກຄັກປານໃດ. ຫາກໍມາຮອດ ຍັງບໍ່ທັນໄດ້ຢາມເລີຍ. ຂໍໃຫ້ມັນໝານເດີ ໂຕໜຶ່ງສອງໂຕ ໂຕໃຫຍ່. ໂອ້ໂຫ ຫາກໍໄດ້ໂຕດຽວພີ່ນ້ອງເອີຍ. ຢາມມອງເບິດຫ້າດ່າງ ສີ່ດ່າງແລ້ວທຸກຄົນ. ຢາມມອງຫາກໍໄດ້ໂຕດຽວນີ້ແຫຼະ ຢາມມອງທີຫ້າອີກ. ສັງເກດເບິ່ງ ໃສ່ມອງຊ່ວງນີ້ ໃສ່ມອງນ້ອຍພີ່ນ້ອງ. ມອງໃຫຍ່ຄັນວ່າຖືກນີ້ໃຫຍ່ ສ່ວນຫຼາຍມອງນ້ອຍນັ້ນແຫຼະໃສ່ເບິ່ງ. ມອງທີ່ເຄີຍໄດ້ປານ້ອຍ ເຮົາບໍ່ໄດ້ແປງ ບໍ່ໄດ້ສ້ອມ ບໍ່ໄດ້ໃສ່. ເມື່ອຍແລ້ວແບບນີ້ ມອງບັກຫຼາຍໆ. ມາແລ້ວທຸກຄົນເດ້. ໂອ້ໂຫ ຄືບໍ່ໃຫຍ່ແທ້ ໃຫຍ່ຄັກຂະໜາດ. ປາປາກພີ່ນ້ອງ ໂຕລະໂລ ໂຕລະໂລເລີຍປາປາກ. ເສຍດາຍຂະໜາດບໍ່ໄດ້ໃສ່ມອງທີ່ເຮົາເຄີຍໃສ່ໄດ້ປານ້ອຍ. ຕິດໄມ້ ຕິດໃບໄມ້ ເຮົາຕ້ອງມາສ້ອມມາແປງ ມື້ວານນີ້ແປງບໍ່ທັນ. ໄປໃສ່ມອງໃຫຍ່ບໍ່ໄຫວພີ່ນ້ອງເອີຍ. ຄັນຖືກນີ້ໜ້າຈະປະມານ 7-8 ໂລເລີຍມອງໃຫຍ່. ບໍ່ຖືກບໍ່ໄດ້ກິນ. ຈຳເຈົ້າ. ມາແລ້ວທຸກຄົນ. ເອົານາ ປາໃຫຍ່ປະມານໂລໜຶ່ງ 2 ໂລ. ເອົາໂຕໃຫຍ່ໆໂລດ ໂຕ 10 ໂລກໍໄດ້ ບໍ່ຂາດດອກມອງໃຫຍ່. ເຮືອຈັກກໍແປງຕະຫຼອດ ແປງຕະຫຼອດ. ຮອນດ້າເກົ່າແລ້ວທຸກຄົນເອີຍ. ຢາກໄດ້ຈັກໃໝ່ເດ້ມາໃສ່. ກວ້າງຂະໜາດໃດເດ້ນ້ຳ ຍາມລົມເປັນຕາຢ້ານອີ່ຫຼີ. ໝານ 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 ລຸ້ນນຳກັນ. ໄປໃສ ໄປໃສ ຢາມມອງໃຫຍ່ ຢາມມອງນ້ອຍທຸກຄົນ. ມອງໃຫຍ່ບໍ່ຖືກຈັກໂຕເລີຍ. ຂຶ້ນ ປາກົດໂຕໃຫຍ່ເລີຍ. ໂອ້ ໃຫຍ່ຂະໜາດ ປາກົດເຫຼືອງທຸກຄົນເອີຍ. ຍັງເປັນໆເລີຍ ຈອກໆໆ ປ່ອນໆໆ ໃສ່ໃບຂີ້ຫູດ ໃສ່ມະເຂືອ. ພໍໄດ້ກິນພີ່ນ້ອງເອີຍ ຢາມມອງຕອນເຊົ້າ ໝານ. ມື້ນີ້ນາຍພານເດືອນຊິມາແຈ້ງບອກ FC ທຸກຄົນ ຫຼືວ່າມາຕອບຄອມເມັນພີ່ນ້ອງເອີຍ. ຂ້ອຍເຫັນຫຼາຍໆອ້າຍຄອມເມັນວ່າ ນາຍພານເດືອນ ເປັນຫຍັງໜ້າເຈົ້າຄືບວມແທ້ ບວມຫຼືວ່າຕຸຍ? ແລະເຮົາຊິມາຕອບເລີຍພີ່ນ້ອງເອີຍ. ກະເທີນເພິ່ນໄດ້ຖາມ ນາຍພານເດືອນ ເປັນໂສ້ ຫຼືວ່າເປັນຄັນ ເປັນຕຸ່ມ ປະມານ 2 ປີປາຍ ຊິເຂົ້າ 3 ປີແລ້ວພີ່ນ້ອງ. ຕັ້ງແຕ່ 2022 ເດືອນ 8 ຈົນມາຮອດມື້ນີ້ ກະຍັງບໍ່ເຊົາ. ບາງມື້ກະນອນຫຼັບ ບາງມື້ກະທໍລະມານຕົວເອງ 2 ໂມງ 3 ໂມງນອນຫຼັບຫັ້ນນະ ນອນບໍ່ຄ່ອຍອີ່ມທຸກເວລາເລີຍ ເພາະວ່ານາຍພານເດືອນບໍ່ຄ່ອຍສະບາຍພີ່ນ້ອງເອີຍ. ເປັນຄັນເປັນຕຸ່ມນັ້ນແຫຼະ ເຮົາຊື້ຢາ ກິນຢາ ຢາທາ ຢາສັກ ພໍດີທ່ານໝໍເພິ່ນວາງຢາ ແລ້ວກະກິນຢາ ແລ້ວກະທ່ານໝໍເພິ່ນສັກຢາພີ່ນ້ອງ ສັກຢາ ແລ້ວກະຍັງບໍ່ເຊົາ. ພໍດີກິນເຂົ້າແຊບຫັ້ນນະ ກິນເຂົ້າແຕ່ລະມື້ນີ້ສາມເທື່ອສີ່ເທື່ອ ກິນເຂົ້າຢູ່ບ້ານບໍ່ຄ່ອຍອີ່ມຈັກເທື່ອເລີຍ ກໍເລີຍຊິພາໃຫ້ໜ້າມັນເປັນແບບນີ້ ເປັນບວມ ເວົ້າງ່າຍເປັນບວມຊະ. ກິນເຂົ້າກໍແຊບພີ່ນ້ອງ ຍອມຮັບວ່າທໍລະມານຕົວເອງ. ຖ້າເຮົາມີເງິນມີຄຳ ຢາກໄປປົວນະ ຫຼືວ່າຊິໄປຕ່າງປະເທດອີກ ຢາກໄປປະເທດຫວຽດນາມ ຫຼືວ່າຢາກໄປມຸກດາຫານ ເບິດເງິນຫຼາຍລ້ານພີ່ນ້ອງ. ບໍ່ແມ່ນວ່າຜູ້ດຽວເດ້ ເພາະວ່າເຮົາ ຫຼັງຈາກເຮົາເປັນແລ້ວ ກະລູກຊາຍກະເປັນ ບ່າວພິມ ເຖົ້າຄິມມີ ກັນຍາ ເປັນເບິດ ແລ້ວກະຕໍ່ໄປແມ່ພິມ ເບິດຄອບຄົວເລີຍນະ ທໍລະມານ. ແຕ່ວ່າເຈັບໜັກນີ້ ເປັນຕຸ່ມໜັກນີ້ ກະຄືນາຍພານເດືອນນັ້ນແຫຼະ ເພາະວ່າຊິພາໃຫ້ຄອບຄົວເປັນເບິດເລີຍ ເບິດເງິນຢາທາ. ແລ້ວເຮົາຊິມາຕອບຄອມເມັນມື້ນີ້ພີ່ນ້ອງເອີຍ. ຂອບໃຈຫຼາຍໆເດີ ສຳລັບໃຜເປັນຫ່ວງ ແລ້ວກະຄອມເມັນຖາມນັ້ນຖາມນີ້ ບໍ່ເປັນຫຍັງພີ່ນ້ອງ. ນາຍພານເດືອນນີ້ເປັນບວມ ເພາະວ່າທ່ານໝໍເພິ່ນວາງຢາໜ້າຈະຜິດ ຫຼືວ່າເຮົາກິນຢາຫຼາຍ. ໂອ້ ປາກົດເຫຼືອງຂະໜາດ ຖືກມອງໃຫຍ່ ພໍດີຕົ້ມ ຕົ້ມໃສ່ໃບຂີ້ຫູດ. ໄປຫາໜໍ່ໄມ້ມາຮອດບ້ານຈັກໜ້ອຍ ຫາໜໍ່ໄມ້ມາແກງໃສ່ໜໍ່ໄມ້ ແກງໃສ່ໝໍ້. ໂອ້ ພີ່ນ້ອງ ຄືຊິຖືກໃຈບ່າວພິມ ພີ່ນ້ອງເອີຍ ມາຮອດເຮືອນ. ບັນຍາກາດຍາມເຊົ້າໆ ໃສ່ມອງບໍ່ຢາກຖືກປານໃດ ມອງໃຫຍ່ ເອົາມອງນ້ອຍມາໃສ່ ຄືໄປກັບທີມງານນາຍພານເດືອນ ເອົາມອງນາຍພານເດືອນມອງນ້ອຍໃສ່ພໍໄດ້ກິນ ພີ່ນ້ອງ. ມາຮອດບ້ານບໍ່ທັນໄດ້ສ້ອມມອງ ບໍ່ທັນໄດ້ແປງ ມາຮອດບ້ານອອກໄຮ່ອອກສວນ ແລະເບິ່ງອ່າວແດ່ ພີ່ນ້ອງເອີຍ ອ່າວເປັນໂສ້ເກືອບປີແລ້ວ ນ້ອງຊາຍຂອງພໍ່ ສົງສານຢູ່ຄອບຄົວເຂົາເຈົ້າ ໂອ້ ຫາເງິນກະຄືວ່າແຫຼະ ຊ່ວງນີ້ ເຈົ້າໄດ້ເງິນ 10 ລ້ານ ຫຼືວ່າ 100 ລ້ານກະເບິດຄືເກົ່າ ຖ້າວ່າຮ່າງກາຍບໍ່ແຂງແຮງ. ມາຮອດບ້ານກະໄປເບິ່ງອ່າວອີກ ພີ່ນ້ອງ ແລ້ວກະໄປເບິ່ງຄົນຢູ່ບ້ານສອງຄົນສາມຄົນ ເຂົາເຈົ້າໜ້າຈະບໍ່ລອດແລ້ວ ພີ່ນ້ອງເອີຍ ເວົ້າຂໍໂທດນຳ. ຄົນເຮົານີ້ ຖ້າວ່າຮ່າງກາຍບໍ່ແຂງແຮງນີ້ ຖືວ່າຫາເງິນຫາຄຳ ເຈົ້າຊິໄດ້ຫຼາຍສ່ຳໃດກະຄືເກົ່າ ເລືອກເກີດບໍ່ໄດ້ ພີ່ນ້ອງເອີຍ. ຄົນເຮົານີ້ ທຸກຄົນບໍ່ຢາກໃຫ້ເປັນ ແລ້ວກະບໍ່ຢາກໃຫ້ເປັນໄຂ້ ໄດ້ເຈັບໄດ້ໄຂ້ນີ້ ຖືວ່າຄອບຄົວເປັນຫ່ວງ. ອ້າວນີ້ ໂອ້ ພີ່ນ້ອງເອີຍ ເປັນຕາຢ້ານອີ່ຫຼີ. ພໍດີຂໍເວລາກັບບ້ານກ່ອນ ພີ່ນ້ອງ. ເຮົາວ່າຊິນັດກັນກັບອ້າຍຮຽງຫຼາຍໆຄົນ ທີມງານບ່າວເລາະເຂົາເຈົ້າ ວ່າຊິໄປເອົາໄມ້ແປ້ນເຮືອ ພໍດີບໍ່ມີເຮືອໃຫຍ່ ມີແຕ່ເຮືອນ້ອຍ. ຟັງເບິ່ງ ຖ້າມີເຮືອໃຫຍ່ຊິໄປເອົາໄມ້ແປ້ນເຮັດເຮືອໃຫ້ມັນແລ້ວ ພີ່ນ້ອງ. ຖ້າວ່າບໍ່ມີເຮືອໃຫຍ່ນີ້ ເຮົາຊິໄປເຮັດຢູ່ພຸ້ນເລີຍ. ຊິພາອ້າຍຮຽງໄປເຮັດເຮືອຢູ່ພຸ້ນ ເຮັດໃຫ້ມັນແລ້ວຢູ່ພຸ້ນ. ຝາກຄວາມຄິດຮອດ FC ທຸກຄົນເດີ ພີ່ນ້ອງເອີຍ. ນາຍພານເດືອນກະບໍ່ຄ່ອຍສະບາຍແດ່ ແລ້ວກະໄປເບິ່ງອ່າວແດ່ ອ່າວນາຍພານເດືອນ ນ້ອງຊາຍຂອງພໍ່ແທ້ໆນັ້ນແຫຼະ ພີ່ນ້ອງເອີຍ. ເພິ່ນເປັນເຈັບຫຼັງເບິ່ງນີ້ ອີ່ຫຍັງກໍຄົນລາວເຮົາເອີ້ນ ເຮົາກະບໍ່ຮູ້ແດ່. ມັນເປັນຜີ ຫຼືວ່າມັນເປັນຫຍັງຫັ້ນນະ ມັນເປັນຕຸ່ມໂຕໃຫຍ່ເກືອບສ່ຳແຂນນັ້ນແຫຼະ. ມັນເປັນຊ່ອງໝາກນະເບື້ອງຫຼັງນີ້ ແລ້ວມັນເປັນນ້ຳມັນອອກຕະຫຼອດ. ໜ້າຈະບໍ່ເຊົາແລ້ວ ເປັນນ້ອງຊາຍພໍ່ໂສ້ເກືອບປີ ຫຼືວ່າປີປາຍນັ້ນແຫຼະ. ໂອ້ ພີ່ນ້ອງເອີຍ ເບິດເງິນຫຼາຍລ້ານແລ້ວ. ລາວໄປກວດຢູ່ໂຮງໝໍ ແລ້ວກໍອ້າຍຮຽງໄປສົ່ງ. ໃຜໄດ້ເບິ່ງຄລິບໂຕອ້າຍຮຽງເພິ່ນໄປສົ່ງໄປກວດ ເບິດເງິນຫຼາຍລ້ານ. ນີ້ແຫຼະສາເຫດ ພີ່ນ້ອງເອີຍ. ນາຍພານເດືອນກໍເປັນຫ່ວງ FC ທຸກຄົນນັ້ນແຫຼະ. ຢາກໃຫ້ທຸກຄົນຮັກສາຕົວເອງ ແລະ ເຮັດງານເຮັດຫຍັງກໍຂໍໃຫ້ປອດໄພ. ໂອເຄ ພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນໝົດ ຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ກໍເປັນກຳລັງໃຈໃຫ້ຄອບຄົວບ່າວເດືອນ ແລະ ກໍລູກໆແດ່ ເພາະວ່າຄອບຄົວກໍບໍ່ສະບາຍປານໃດ ບາງມື້ກໍໄດ້ເຈັບໄດ້ເປັນ. ຫາເງິນຊຸມື້ນີ້ ຄ່າຢອກຄ່າຢາ ຄ່ານ້ຳມັນນ້ຳໝອກ ມັນກໍແພງຫຼາຍ. ໂອເຄ ບາຍ ໄປກ່ອນ.